ຄະນະຜູ້ແທນສານປະຊາຊົນແຂວງດຽນບຽນ ແລະ ສານປະຊາຊົນແຂວງຜົ້ງສາລີ ພົບປະແລກປ່ຽນບົດຮຽນຮ່ວມກັນ. ຕອນເຊົ້າວັນທີ 25 ສິງຫາ 2026 ນີ້ ທີ່ຫ້ອງປະຊຸມສານປະຊາຊົນແຂວງຜົ້ງສາລີ ໄດ້ຈັດພິທີພົບປະແລກປ່ຽນບົດຮຽນຮ່ວມກັນ ລະຫວ່າງຄະນະຜູ້ແທນສານປະຊາຊົນແຂວງດຽນບຽນ ແຫ່ງ ສສ ຫວຽດນາມ ແລະ ຄະນະຜູ້ແທນສານປະຊາຊົນແຂວງຜົ້ງສາລີ. ຝ່າຍແຂວງຜົ້ງສາລີ ນຳໂດຍທ່ານ ອິກ ເພັງສະໝຸດ ປະທານສານປະຊາຊົນແຂວງຜົ້ງສາລີ ພ້ອມດ້ວຍຄະນະ, ຝ່າຍແຂວງດຽນບຽນ ນຳໂດຍທ່ານ ຟານ ວັນເຄັງ ປະທານສານປະຊາຊົນແຂວງດຽນບຽນ ແຫ່ງ ສສ ຫວຽດນາມ ພ້ອມດ້ວຍຄະນະ. ການພົບປະແລກປ່ຽນໃນຄັ້ງນີ້ ທັງສອງຝ່າຍໄດ້ລາຍງານສະພາບການ ແລະ ການຈັດຕັ້ງປະຕິບັດເນື້ອໃນບົດບັນທຶກຮ່ວມມືກັນລະຫວ່າງສານປະຊາຊົນແຂວງຜົ້ງສາລີ ແລະ ສານປະຊາຊົນແຂວງດຽນບຽນ ໃນປີ 2024 ຕາມແນວທາງນະໂຍບາຍ ບົນເຊື້ອສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງພັກສອງລັດ ກໍຄືສອງແຂວງ ເວົ້າລວມ, ເວົ້າສະເພາະໃນຫົວຂໍ້ ວຽກງານຕ້ານສະກັດກັ້ນອາຊະຍາກຳ ແລະ ການຊ່ວຍເຫຼືອທາງດ້ານຍຸຕິທຳ, ເຊິ່ງໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍ ແລະ ດຳເນີນການຮ່ວມມືຢ່າງຖືກທິດ ແລະ ມີຜົນສຳເລັດຫຼາຍດ້ານ. ໄລຍະ 2 ປີຜ່ານມາ, ສານປະຊາຊົນແຂວງຜົ້ງສາລີ ແລະ ສານປະຊາຊົນແຂວງດຽນບຽນ ໄດ້ມີການພົວພັນ ແລະ ການຊ່ວຍເຫຼືອໃນການປະສານ ແລະ ແກ້ໄຂບັນຫາຄະດີຕ່າງໆ ເຊັ່ນ ສານປະຊາຊົນທັງສອງແຂວງໄດ້ສົ່ງ ແລະ ແຈ້ງໃຫ້ກັນຊາບກ່ຽວກັບການຕັດສິນຄະດີພົນລະເມືອງຂອງສອງແຂວງຜົ້ງສາລີ ແລະ ພົນລະເມືອງຂອງແຂວງດຽນບຽນ ທີ່ໄດ້ກະທຳຜິດທາງອາຍາ ແລະ ຖືກສານຕັດສິນ ໂດຍຜ່ານພະແນກການຕ່າງປະເທດຂອງສອງແຂວງ, ເຊິ່ງສານປະຊາຊົນແຂວງດຽນບຽນໄດ້ສົ່ງຄຳຕັດສິນຫົກສະບັບ ແລະ ສານປະຊາຊົນແຂວງຜົ້ງສາລີກໍໄດ້ສົ່ງຄຳຕັດສິນດັ່ງກ່າວໃຫ້ພໍ່ແມ່ ຫຼື ຜູ້ປົກຄອງຂອງຈຳເລີຍ ເພື່ອຮັບຊາບຜົນຂອງການຕັດສິນແລ້ວ ແລະ ສານປະຊາຊົນແຂວງຜົ້ງສາລີໄດ້ສົ່ງຄຳຕັດສິນໃຫ້ສານປະຊາຊົນແຂວງດຽນບຽນມີໜຶ່ງສະບັບ. ຈາກນັ້ນທັງສອງຝ່າຍໄດ້ປະກອບຄຳຄິດຄຳເຫັນແລກປ່ຽນບົດຮຽນ ພ້ອມທັງເຊັນບົດບັນທຶກວ່າດ້ວຍການແຕ່ງຕັ້ງຄະນະຜູ້ແທນສານປະຊາຊົນແຂວງຜົ້ງສາລີ ລະຫວ່າງສານປະຊາຊົນແຂວງດຽນບຽນແຫ່ງ ສສ ຫວຽດນາມ ເພື່ອພົບປະແລກປ່ຽນທາງດ້ານວິຊາການ. ຮ່ວມເຊັນຕາງໜ້າແຂວງຜົ້ງສາລີແມ່ນ ທ່ານ ອິກ ເພັງສະໝຸດ ປະທານສານປະຊາຊົນແຂວງຜົ້ງສາລີ, ແຂວງດຽນບຽນ ຝ່າຍ ສສ ຫວຽດນາມແມ່ນ ທ່ານ ຟານ ວັນເຄັງ ປະທານສານປະຊາຊົນແຂວງດຽນບຽນ, ໂດຍຊົງໜ້າຈາກຄະນະຜູ້ແທນທັງສອງຝ່າຍເປັນສັກຂີພິຍານ.